ອ້າຍສິງນີ້ມາແຕ່ອາເມລິກາແລ້ວ ທີ່ນີ້ລາວມາແລ້ວ ລາວມາແຕ່ດົນແລ້ວລະ ລາວມາແຕ່ເດືອນ 1 ນີ້ມັ້ງ ປະມານແຕ່ເດືອນ 1 ພຸ້ນແຫຼະ ຕອນນີ້ມັນກະ 5-6 ເດືອນແລ້ວເນາະ. ອໍ ແລ້ວນີ້ແຫຼະ ລາວອັນວ່າຢູ່ໄຊຍະບູລີ ຢູ່ໄຊຍະບູລີ ລາວມາຢູ່ໄຊຍະບູລີແຫຼະ ລາວຢາກລົງມາຫຼິ້ນສະຫວັນນະເຂດ. ເຈົ້າ. ເພິ່ນວ່າເພິ່ນຢາກລົງມາຫຼິ້ນສະຫວັນນະເຂດ ຫຼັກໆກໍຢາກມາຫາຫຼາຍຄົນ ທີມງານເຮົານັ້ນແຫຼະ. ໂດຍ. ແລ້ວເພິ່ນກໍບອກວ່າເພິ່ນຢາກຂຶ້ນມາຫຼິ້ນເຊໂປນ. ອໍ. ເພິ່ນບອກວ່າເພິ່ນຄຸຍກັບນ້ອງໜານ້ອຍຢູ່ປະມານ 2-3 ມື້ນີ້ມັ້ງບໍ່ນະ. ແມ່ນບໍ່ລະ? ບໍ່ ລາວຊິວ່າລາວແອັດເຟສນ້ອງມື້ນີ້ ແລ້ວມື້ອື່ນພໍດີລາວມາ ແລ້ວລາວແອັດບອກວ່າ ສະບາຍດີນ້ອງ ນ້ອງກໍບອກວ່າ ໂດຍ ແລ້ວບາດນັ້ນນະ ເພິ່ນບອກອ້າຍຊິມາຢາມເດີ ແລ້ວນ້ອງກໍບໍ່ໄດ້ຕອບແຊັດ. ໂດຍ. ບໍ່ໄດ້ຕອບແຊັດ ແລ້ວບາດນັ້ນອ້າຍຂີ່ລົດໄຟມາແຕ່ຫຼວງພະບາງ ຊິຮອດວຽງຈັນແລ້ວເດີ ນ້ອງກໍບໍ່ໄດ້ຕອບ ເພາະວ່ານ້ອງບໍ່ຮູ້ຈັກເດ້. ນ້ອງກໍຢ້ານຄືກັນ ບາດນັ້ນ ອ້າຍຮອດສະຫວັນນະເຂດແລ້ວເດີ ອ້າຍຮອດເຊໂນແລ້ວເດີ. ອ້າວ ນ້ອງກໍງົງ ແລ້ວພັດມາເບິ່ງຄລິບເດີ ຕົກໃຈຄືກັນ. ເບິ່ງລາວຄົນຫິນເຈົ້ານີ້. ໃສ ອັນໃດນະ? ອັນເດ້ ຄົນຖ້າຊ້າງ ຖ້າຊ້າງ ຊ້າງວ່າບໍ່ທັນມານະ ຈະໄດ້ພວກກິນໝົດແລ້ວ ເຂົາວ່າ. ເອີ ແມ່ນນັ້ນແຫຼະ. ເອົາ ອົດເອົາ ມື້ນີ້ແຫຼະ ໜ້າຊິແລ້ວແລ້ວລະ ດຽວເຮົາຊິລົງໄປເບິ່ງ. ໂດຍ ໂດຍ ເອົາ ສະບາຍດີເດີຕູ້ເດີ ສະບາຍດີ. ໄປ ພໍດີທາງລຸງໜວດເພິ່ນຖ້າຢູ່ເປາະ ໄປເບິ່ງງານເຮືອນນ້ອງນ້ຳເພິ່ນ ບໍ່ວ່າເພິ່ນລົງມືກັນມື້ໃດເນາະ. ບໍ່ຕູ້ອາເລຍເພິ່ນຊິຢູ່ບໍ່ເດ້ ພີ່ນ້ອງເອີຍ. ເອົາ ເບິ່ງຟ້າລົງຝົນຕົກມື້ຄືນນີ້ກໍ ປາດໂທ້ ແຮງແທ້ແຮງວ່າ ຈົນເຮັດຫຍັງບໍ່ໄດ້ພີ່ນ້ອງ ຕົກຕັ້ງແຕ່ມື້ວານນີ້ ເດີນທາງຂຶ້ນມານັ້ນ ເຮັດຫຍັງບໍ່ໄດ້ເລີຍ ຍອມມື້ວານນີ້ພີ່ນ້ອງເອີຍ. ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ເອົາ ກ່ອນອື່ນເນາະ ທາງບ່າວໂຕນກໍກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເດີພີ່ນ້ອງເດີ. ເພີ່ມເຕີມມາມື້ນີ້ ພີ້ ບາດນີ້ພີ່ນ້ອງ ປຸດປຸ້ນປຸດພີ້ແດ່ເດີ ປັ່ນໜູອອກແຕ່ແປວເນາະ. ມາຮອດເຊໂປນເປັນທີ່ຮຽບຮ້ອຍ ທາງບ່າວໂຕນກໍໄດ້ ຫຼັງຈາກທີ່ລົງໄປສະແດງຄວາມຍິນດີ ເປີດຮ້ານຄ້າໃໝ່ຂອງທາງເຈ້ນ້ອຍຄອຍນາງເຮົາເນາະ. ໂອ້ຍ ບໍ່ແມ່ນຕົວນີ້ ຮ້ານສາວນ້ອຍພີ່ນ້ອງ ກະຊຶ່ງພໍ່ແມ່ພີ່ນ້ອງ FC ເຮົາອາດຊິຮູ້ຈັກດີເນາະ ເປັນຮ້ານອັດຕາແລກປ່ຽນເງິນເນາະ. ທາງສາວນ້ອຍເພິ່ນນີ້ກະໄດ້ເປີດຮ້ານຄ້າຮ້ານຂາຍ ຫຼືວ່າເປັນຮ້ານຄ້າສາຂາທີ 3 ວ່າຊັ້ນ ກະກຽມຊິເອົາເຄື່ອງຂອງມາລົງ ຫຼືວ່າເປັນເຄື່ອງໃຊ້ໄຟຟ້າທົ່ວໄປແຫຼະພີ່ນ້ອງ ຕາມທີ່ທາງສາວນ້ອຍລາວເວົ້າສູ່ຟັງມື້ວານນີ້ ກະໄປຂຶ້ນແລ້ວເປັນທີ່ຮຽບຮ້ອຍ ເປັນກຽດທາງບ່າວໂຕນກໍໄດ້ເນາະ. ເອົາ ວົນເຂົ້າມາສູ່ໝູດໜ້າງານເຮົາບາດນີ້ພີ່ນ້ອງ. ຝົນຕົກມື້ຄືນນີ້ ໂອ້ໂຫ ນ້ຳອັ່ງເລີງເອີງເລີງຢູ່ໃນພີ່ນ້ອງ ດິນຮົ່ວລະບາດນີ້. ບໍ່ຮູ້ວ່າລາວຊິຢູ່ບໍ່ ຫຼືວ່າຈັ່ງໃດເນາະ. ອັນນີ້ກໍເປັນເສົາເພິ່ນ ທາງບ່າວໂຕນຊິເລາະເບິ່ງອີກຄັ້ງໜຶ່ງເນາະ. ປາດໂທ້ ລາວໄກວນ້ຳລາວອອກເບິ່ງແດ່ພີ່ນ້ອງ. ໂອ້ ເພາະວ່າມັນປັບໜ້າດິນແລ້ວ ມັນເປັນມຸ້ງເດ້ພີ່ນ້ອງ ເປັນມຸ້ງເປັນແອ່ງເປັນອັນນີ້ແຫຼະ ນ້ຳຂັງຢູ່ນີ້ ລາວໄກວຄອງອອກໄປພຸ້ນ. ໂອ້ ມື້ຄືນນີ້ສົງໄສນອນເຝົ້າໄມ້ລາວຄືເກົ່າ ຕາມເບິ່ງ ປຽກປະຈັກ. ຕົກແຮງອີ່ຫຼີນີ້ ກໍ ໂອ້ໂຫ ເຕັມໆ. ປາດໂທ້ ເຈັບເດ້ ຫົວໄປຕຳ ໂອ້ຍ ຫົວໄປຕຳໄມ້ພີ່ນ້ອງເອີຍ ກຳລັງຊິກົ້ມເຂົ້າໄປ ພັດລືມເບິ່ງ. ແຮງຄັກກະດີ. ເບິ່ງ ຍ່າງອ້ອມໆເບິ່ງກ່ອນ. ເນີ້ຍ ລາວໄກວລ່ອງນ້ຳໄປ ພາຍຸຖະຫຼົ່ມແລ້ວອີ່ຫຼີມື້ຄືນນີ້ນີ້ ສຸດແລ້ວນີ້. ຢູ່ເຮືອນບໍ່ເດ້ບາດນີ້. ໄປພີ່ນ້ອງເອີຍ ຍ່າງໄປເບິ່ງນຳກັນ ເພິ່ນຢູ່ຢູ່ບໍ່ບຸນະ. ກ້ອນຫີນເພິ່ນມາແຕ່ໃສບາດນີ້ເນາະ. ມັນແຕ່ຊິງາມປະໂທ ພີ່ນ້ອງເອີຍ ພັດຢູ່ທາງບ້ານພັດບໍ່ຕົກ. ຖາມທາງສາວລັດສະໝີເພິ່ນ ແມ່ນ້ອງຕີໜຶ່ງເພິ່ນ ມື້ວານນີ້ກໍບໍ່ຕົກພີ່ນ້ອງ. ບັດຢູ່ພີ້ນັ້ນ ປາດໂທ້ ຕົກຄູ່ມື້ ຕົກແທ້ຕົກວ່າ ຝົນດີອີ່ຫຼີທາງນີ້ ທາງເຊໂປນເດີພີ່ນ້ອງເດີ. ໃສສະໝ້ອຍຢູ່ ເຈົ້າວ່າຝົນຕົກເຊົ້າໆຈັ່ງຊີ້ນີ້ ເຈົ້າວ່າອອກໄປສວນພຸ້ນບໍ່ຈັກອັນນີ້ເນາະ. ປະຕູເອີຍ ປະຕູ ມິດອີ່ມຊິມບາດນີ້ ປະຕູເລຍ ໄປທາງໃດພີ່ນ້ອງເອີຍ? ເຫັນແຕ່ຄວັນໄຟ ຄວັນຫ້ອຍໆຢູ່ຕາລ່າງເພິ່ນນີ້. ປະຕູ ແລ້ວຈ້ອຍບາດນີ້ ບໍ່ຢູ່ແລ້ວພີ່ນ້ອງເອີຍ ເບິ່ງຄັກແລ້ວ. ໃສ ໃຜນອນກຶງໆຢູ່ນີ້? ເມື່ອຍບໍ່ ລູກຊາຍເພິ່ນນັ້ນນະເນາະ. ບັກຫຼ້າ ຫຳ ຫຳເອີຍ ແລ້ວກັນບາດນີ້ ສົງໄສບໍ່ຢູ່ພີ່ນ້ອງ ໄປໄຮ່ໄປສວນລາວຈັກຫຼອກອັນນີ້. ມິດອີ່ມຊິມບາດນີ້ ບໍ່ຢູ່ນີ້ກໍໄດ້ ຮຽບຮ້ອຍພີ່ນ້ອງເອີຍ. ເຫຼືອແຕ່ລູກຊາຍລາວຜູ້ດຽວ ທີ່ເຫຼືອຈັກໄປທາງໃດ ສົງໄສໄປໄຮ່ໄປສວນເບິດແຫຼະ ຕາມເບິ່ງ ບໍ່ເຫັນຊ້ຳ. ໂອເຄພີ່ນ້ອງເອີຍເນາະ ເພິ່ນບໍ່ຢູ່ລະບາດນີ້ ຖ້າກ່ອນຈັກໜ້ອຍໜຶ່ງ ຢ້ານວ່າລາວມາແຕ່ໄຮ່ລາວ. ມາບາດນີ້ພີ່ນ້ອງເອີຍ ກຳລັງຊິໄປທາງບ່າວຕູນກໍໄດ້ ມາຖາມທາງອີ່ຫຼ້ານ້ອຍເພິ່ນກ່ອນເນາະ ທາງນ້ອງເພິ່ນ. ໂດຍ ສະບາຍດີ. ມື້ຄືນຝົນຕົກແຮງອີ່ຫຼີໂລ ໂອ້ ຢ້ານຟ້າຜ່າຫົວ. ເອົ້າ ຂ້ອຍກໍຍັງເວົ້າຢູ່ ເບິ່ງນີ້ ນ້ຳມັນຂັງຢູ່ເລີນແລ້ວນະ. ມີຝົນມື້ວານນີ້ໜ້ອຍເນາະ ມື້ວານນີ້ແຮງແທ້ແຮງວ່າ ຝົນຕົກແຮງແລ້ວປິດອັນວ່າໂໝດການບິນໄວ້ ໂລດເຂົ້າໄປຫ້ອງຫຼັບ ຢ້ານ ຮຽບຮ້ອຍ ຫຼິ້ນໂທລະສັບ ຫຼັບ ບໍ່ກ້າບໍ່? ແມ່ນ ນ້ຳລົງນະ ບໍ່ແຮງແນ່ນະເນາະ ເວົ້າຢູ່ອັນວ່າ ເຫັນຮອດຟ້າຜ່າ ບໍ່ກ້າໄປນີ້ເລີຍ. ໂດຍ ສະບາຍດີນ້ອງ ເປັນຈັ່ງໃດແດ່ສາ ຝົນມັນບໍ່ສາດເຂົ້າບໍ່ສາເຮືອນເຈົ້າ? ປຽກເບິດແລ້ວຕິ? ປຽກ. ສາດເຂົ້າໝ່ອງໃດລະ? ປະຕູເດ້ດຸງ ເພາະວ່າຝົນມັນມາທາງພີ້ເດ້. ແກ້ໄຂບັນຫາກໍແມ່ນປະຕູນັ້ນແຫຼະກ່ອນເນາະ ປະຕູປ່ອງຢ້ຽມ ປະຕູໜ້າຕ່າງນະ ເພາະວ່າມັນຫ່າງ ວົງກົບແລະບານປະຕູລາວພັດເຮັດເອງ. ໄດ້ແຫ້ງ ຮະ? ຕອນເພິ່ນເຮັດບໍ່ທັນໄດ້ແຫ້ງນະມັງ ບໍ່ຮູ້ຄືກັນ. ມາແຕ່ທາງໃດນັ້ນຫຳ? ມາແຕ່ຫາກິນນັ້ນນະເນາະ. ຫາພີ່ໄດ້ໜູວະ? ໄດ້ຫຍັງມາພີ່? ໄດ້ບໍ່ໜູນະ? ເບິ່ງດູຫັ້ນ ໄດ້ແຕ່ຍົວະບັງ ຍົວະບັງ ແມ່ນໜໍ່ໄມ້ບໍ່? ແມ່ນໜໍ່ໄມ້. ໃຊ່ລະ ບໍ່ໄດ້ ບໍ່ໄດ້ ບໍ່ໄດ້ຫຍັງເລີຍ. ສະບາຍດີບໍ່ບຸນ. ໂອ້ຍ ຍິ້ມເປີຍໆໄປນີ້. ອັນວ່າອັນພໍ່ເພິ່ນໄປໃສຊະ ທາງພໍ່ຕູ້ເພິ່ນ? ຈັກລະ ຢ້ານໄປສວນ ຈັກເປົ່າ ຝົນຕົກມື້ຄືນນີ້ ຢ້ານໄປປູກມັນ. ເອົາ ຍັງບໍ່ແລ້ວບໍ່? ແລ້ວໆ ຢ້ານມັນຕາຍ ຈັກນຳລາວ. ໄປຊັກໄມ້ເບິ່ງໄມ້ນັ້ນເນາະ. ແມ່ນ. ບໍ່ພໍ້ຊ້ຳພີ່ນ້ອງເອີຍ ທາງພໍ່ຕູ້ເພິ່ນກໍບໍ່ຢູ່ ຄືວ່າແຫຼະ. ມາວັນນີ້ໃບມະຂາມນ້ອຍເຮືອນນ້ອງຫຼ້າຈົນ ຕົ້ມອຶ່ງແນ່ເນາະ. ຄັກປານຫຍັງ. ໃສ່ລຸງວ່າຕົ້ມອຶ່ງ. ມັນບໍ່ມີໜ້ອຍ. ກິນຢູ່ບໍ່ເຈົ້າ ກໍວ່າຈັບເຈຍ? ບໍ່ ບໍ່ກິນ ແຕ່ຊິກິນ. ບໍ່ກິນ ແຕ່ຢາກກິນ ແຕ່ຢາກລອງ ແຕ່ກໍຄິດຢາກນະເນາະ. ໂດຍ. ຖ້າວ່າມີນີ້ກິນບໍ່? ກິນເນາະ. ກິນ. ຄາງຄົກມັນແຊບແລ້ວ. ໂອ້ ແນວມັນແຫຼະ ຄຳວ່າຕົວນັ້ນນະ. ເອົ້າ ບາດນີ້ເນາະ ເອົ້າ ໂດຍ ໂດຍ ໂດຍ. ເປັນຄົນຄ້າຂາຍນະ ເພາະວ່າບໍ່ມີບ່ອນຢູ່ອາໄສຫັ້ນນະ. ບໍ່ມີແບບໃດ? ບໍ່ມີແບບໃດນະ. ຢູ່ຄົນດຽວບໍ່? ໂດຍ. ເມືອງໄຊບູລີ ຢູ່ເມືອງ ຢູ່ບ້ານຫຍັງ? ບ້ານດົງບັ້ງໄຟ. ອໍ ຢູ່ດົງບັ້ງໄຟນີ້. ໄກເຕີບໄດ໋ດົງບັ້ງໄຟ. ເຈົ້າວ່າເສັ້ນດຽວກັນກັບບ້ານນັ້ນປະຈັກ? ອໍ ບ້ານອາຈານວັນພອນເພິ່ນນະ. ແລ້ວຢູ່ກັບໃຜນະ? ຖາມແລ້ວຈະເຈີລູກບໍ່ບຸນ? ບໍ່ໄດ້ມີລູກມີເມຍບໍ່ຊະ? ກໍມີຢູ່ ມີລູກເມຍ ກໍເມຍກໍທຸກຍາກຄືກັນນີ້ແຫຼະ. ເຈົ້າຫາກະອັນຂາຂາດນີ້ບໍ່ ຫຼືວ່າເປັນເດີ? ເປັນເດີແລ້ວ ແຕ່ວ່າມັນບໍ່ໄດ້ນັ້ນນະ ເພາະວ່າໄປເອົາຂາເມື່ອວານນີ້ກໍບໍ່ໄດ້ຂາກະ. ໂດຍ. ແລ້ວເພິ່ນວ່າ ຢ້ານເພິ່ນຢາກໄດ້ກໍມີແຕ່ຊື້ເອົາວ່າຂາ ແຕ່ວ່າບໍ່ມີເງິນ. ລາວຂາດ ຂາຂາດ. ໂດຍ. ເກີດອຸບັດຕິເຫດບໍ່ ຫຼືວ່າແນວໃດ? ແມ່ນແຫຼະ. ຢູ່ກັນຈັກຄົນ? ໂດຍ ໂດຍ. ອ້າວ ແຕ່ຕອນນີ້ເຈົ້າຢູ່ເຮືອນໃຜຊະ? ຕອນນີ້ຂ້ອຍກໍຢູ່ເຮືອນຢູ່ນີ້ແຫຼະ ຢູ່ຕູບນີ້ນະ. ຢູ່ຕູບ. ໂດຍ. ເດ້ ໄດ້ບໍ່? ຄືມືດແທ້. ມືດແລ້ວ ມັນແສງສະທ້ອນ. ບໍ່ເຫັນຮຸ່ງຊ້ຳ. ລູກຫາກໍໄດ້ 2 ປີປາຍລູກເອີຍ. ໂອ້ ໄດ້ 2 ປີປາຍ. ພິການຂາ. ມີແຕ່ມື້ອັນວ່າມີໂອກາດໄປແລ້ວເຮົາຊິໂທຫາເດີ. ໂດຍ ໂດຍ. ໂດຍ ໂດຍ ໂອເຄ ໂອເຄຈ້ະ. ໂດຍ ໂອເຄ. ໂດຍ. ໂທມາຂໍຄວາມຊ່ວຍເຫຼືອ. ຢູ່ເມືອງໄຊບູລີ. ເມືອງໄຊ. ບ້ານໝາກໄຟບໍ່? ດົງໝາກໄຟ. ດົງໝາກໄຟ. ບ້ານດົງໝາກໄຟ. ບ້ານດົງໝາກໄຟກໍເສັ້ນເຮົາເຂົ້າແລ້ວບໍ່? ແມ່ນ ເສັ້ນນັ້ນແຫຼະເນາະ. ແມ່ນ ບ້ານດົງໝາກໄຟເສັ້ນນັ້ນ ເພາະວ່າມັນຂຶ້ນເມືອງນັ້ນເດ້. ຖ້າວ່າດົງໝາກໄຟນີ້ ເມືອງໄຊພູທອງນີ້ ແມ່ນລົງພີ້. ແມ່ນ. ແຕ່ວ່າລາວໂທມາທາງເຟສນະ. ບໍ່ ຂໍຄວາມຊ່ວຍເຫຼືອພີ່ນ້ອງເອີຍ. ເອົ້າ ມີເວລາໃດກໍຈັ່ງຄ່ອຍຂຶ້ນໄປເບິ່ງເນາະ. ແມ່ນ ສ່ວນຫຼາຍຫັ້ນນະ. ເອົ້າ ບາດນີ້ເວົ້າແລ້ວກໍໃນເມື່ອບັນຈົງສົ່ງຂ່າວມາເຈີກັນ ແລ້ວກໍໂຄຈອນມາຮອດ ຖາມເບິ່ງກັນກ່ອນຈັກໜ້ອຍໜຶ່ງ. ພໍດີທາງພໍ່ໃຫຍ່ ພີ່ນ້ອງອາດເຫັນຢູ່ດອກໃນຄລິບລຸງເຮີມ ລາວໂທມາຫາທາງບ່າວຕູນນີ້ລະ ແຕ່ບ່າວຕູນມື້ນັ້ນເຈັບຂາພີ່ນ້ອງເອີຍ ອອກໄປຫາບໍ່ໄດ້ ຢູ່ເຮືອນມື້ນະ. ລາວວ່າມາຮອດເຊໂນເດີວ່າຊັ້ນ ມາໂດຍທີ່ບໍ່ໄດ້ນັດໝາຍທາງອັນຍາອ້າຍລາວກໍໄດ້ ພໍດີທາງລຸງເຮີມອອກມາມື້ນະ. ໂດຍ. ຖາມແດ່ກວ່າ ເວົ້າຈົບເສຍ ເປັນຈັ່ງໃດ ມາຈັ່ງໃດນະ ທາງ ອ້າຍລາວນະ ມາແຕ່ອາເມລິກາ ອ້າຍສິງນະ ມາແຕ່ອາເມລິກາ ແລ້ວທີ່ນີ້ລາວມາແຫຼະ ລາວມາແຕ່ດົນແລ້ວລະ ລາວມາແຕ່ເດືອນໜຶ່ງນີ້ມັ້ງ ປະມານເດືອນ ແຕ່ເດືອນໜຶ່ງພຸ້ນແຫຼະ ຕອນນີ້ມັນກະ 5-6 ເດືອນແລ້ວເນາະ. ອໍ. ແລ້ວນີ້ແຫຼະ ລາວອັນວ່າຢູ່ໄຊຍະບູລີ ຢູ່ໄຊຍະບູລີ ລາວມາຢູ່ໄຊຍະບູລີແຫຼະ ລາວຢາກລົງມາຫຼິ້ນສະຫວັນນະເຂດ. ເຈົ້າ. ເພິ່ນວ່າເພິ່ນຢາກລົງມາຫຼິ້ນສະຫວັນນະເຂດ ຫຼັກໆກໍຢາກມາຫາຫຼາຍຄົນ ທີມງານເຮົານັ້ນແຫຼະ. ໂດຍ. ແລ້ວເພິ່ນກໍບອກວ່າເພິ່ນຢາກຂຶ້ນມາຫຼິ້ນເຊໂປນ. ອໍ. ເພິ່ນບອກວ່າເພິ່ນຄຸຍກັບນ້ອງໜ້ານ້ອຍຢູ່ປະມານ 2-3 ມື້ນີ້ມັ້ງບໍ່ນະ. ແມ່ນບໍ່ລະ? ບໍ່ ລາວຊິວ່າລາວແອັດເຟສນ້ອງມື້ນີ້ ແລ້ວມື້ອື່ນພໍດີລາວມາ ແລ້ວລາວແອັດບອກວ່າ ສະບາຍດີນ້ອງ ນ້ອງກໍບອກວ່າ ໂດຍ ແລ້ວບາດນັ້ນນະ ເພິ່ນບອກ ອ້າຍຊິມາຢາມເດີ ແລ້ວນ້ອງກໍບໍ່ໄດ້ຕອບແຊັດ. ໂດຍ ບໍ່ໄດ້ຕອບແຊັດ ແລ້ວບາດນັ້ນ ອ້າຍຂີ່ລົດໄຟມາແຕ່ຫຼວງພະບາງ ຊິຮອດວຽງຈັນແລ້ວເດີ ນ້ອງກໍບໍ່ໄດ້ຕອບ ເພາະວ່ານ້ອງບໍ່ຮູ້ຈັກເດ້. ນ້ອງກໍຢ້ານຄືກັນ ບາດນັ້ນ ອ້າຍຮອດສະຫວັນນະເຂດແລ້ວເດີ ອ້າຍຮອດເຊໂນແລ້ວເດີ. ອ້າວ ນ້ອງກໍງົງ ແລ້ວພັດມາເບິ່ງຄລິບເດີ ຕົກໃຈຄືກັນ. ນ້ອງກໍ ຄຸຍກັບນ້ອງນ້ອຍຢູ່ ແມ່ນ ຄືວ່ານ້ອງຫາກໍ ລາວຫາກໍຄຸຍມື້ນີ້ລະມື້ອື່ນ ພໍມື້ອື່ນເຫັນລຸງເຮີມລົງຄລິບແລ້ວ. ນ້ອງກໍບໍ່ກ້າຕອບ ແບບວ່າຍັງບໍ່ໄດ້ຄຸຍດົນ ແບບວ່າບໍ່ໄດ້ລຶ້ງເຄີຍເດ້. ປົກກະຕິແຫຼະນີ້ກໍເນາະ ກໍຄືບໍ່ໄດ້ລົມກ່ອນໜ້ານັ້ນນະເນາະ ເອົາງ່າຍໆຊະ ບໍ່ໄດ້ລົມ ແຕ່ວ່າລາວມາພັດກໍບໍ່ໄດ້ນັດ ທາງທີມງານນຳໃດໆ ທາງອ້າຍລາວກໍໄດ້ ບໍ່ ລາວບໍ່ໄດ້ບອກ ບໍ່ໄດ້ນັດໄດ້ບອກກ່ອນນີ້ ເຮົາໂລດບໍ່ຈັກຄວາມຊິເຮັດນະພີ່ນ້ອງເອີຍ ຈັກທາງອ້າຍລາວມາແບບໃດນະ ທາງບໍ່ຕູນກໍເຈັບຂາແລ້ວມື້ນັ້ນ ໄປໃສບໍ່ໄດ້ມື້ນັ້ນ. ໂອ້ຍ ເຮັດຈັ່ງໃດເດ້ຊັ້ນ ອ້າຍເອີຍ ບາດນີ້ວ່າ ເອົາ ກໍລາວເມືອແລ້ວບໍ່? ແມ່ນ ເອົາລົງໄປຫາຫ້ອງພັກໃຫ້ລາວ ແລ້ວກໍຂ້ອຍກໍເອົາລົດໄປເຮັດແອ. ເຈົ້າ ເຮັດແອເຮັດບໍ່ແລ້ວ ແລ້ວຂ້ອຍກໍບໍ່ໄດ້ເຂົ້າໄປຫາອ້າຍລາວເລີຍ. ອໍ ເພາະວ່າລົດຂ້ອຍຖິ້ມປະໄວ້ສະຫວັນ ມື້ນັ້ນຂ້ອຍກໍນອນຢູ່ສະຫວັນເລີຍ. ໂດຍ ເພາະວ່າໄອ້ລົດມັນບໍ່ທັນໄດ້ແລ້ວຫັ້ນນະ ບໍ່ແລ້ວ ແລ້ວເຂົາບອກນັດມື້ອື່ນ ສົມມຸດວ່າເຮົາເອົາເຂົ້າຕອນແລງໆເນາະ ມື້ນັ້ນນະ ປະມານ 3 ໂມງນີ້ແຫຼະ. ໂດຍ ແຕ່ເຂົາບອກວ່າເປັນມື້ອື່ນເຊົ້າເລີຍ ອ້າຍເດີ ຂ້ອຍກໍເລີຍນອນຢູ່ເຮືອນເອື້ອຍເລີຍ. ມື້ອື່ນເຊົ້າຂ້ອຍກໍເອົາລົດອອກມາ ມາແລ້ວລາວກໍສົ່ງສຽງບອກຂ້ອຍວ່າ ອ້າຍເມືອເດີ ລາວວ່າ. ອໍ ລາວກັບຂຶ້ນພຸ້ນບໍ່ ວຽງຈັນບໍ່ ຫຼວງພະບາງພຸ້ນບໍ່? ໄປບໍລິຄຳໄຊ ບໍລິຄຳ ໄປໄຊຍະບູລີ. ໄຊຍະບູລີ. ໂດຍ ຂຶ້ນພຸ້ນແລ້ວນະເນາະ. ອ້າຍລາວເປັນຄົນໄຊຍະບໍ່ຊະ? ເປັນຄົນໄຊຍະ ບ້ານເກີດເມືອງນອນຢູ່ໄຊຍະ. ອໍ ແຕ່ວ່າລາວໄປຕັ້ງແຕ່ອາຍຸ 10 ປີພຸ້ນ ໄປອາເມລິກາ. ໂດຍ ແຕ່ວ່າທາງອ້າຍລາວກໍ ຂໍໂທດນຳ ມີຄອບມີຄົວແລ້ວບໍ່? ບໍ່ ບໍ່ມີ. ບໍ່ໄດ້ ມີແຕ່ວ່າເລີກລາກັນ. ອໍ ເຄີຍມີ. ແມ່ນ ເຄີຍມີ ແລ້ວກໍເລີກແລ້ວ ແລ້ວກໍລ້ຽງລູກ ແລ້ວສົ່ງຈົບມະຫາໄລໄປແລ້ວແຫຼະ. ບໍ່ແມ່ນ ຄົນທີສອງຮຽນຢູ່ ມ.ປາຍ ຢູ່ ມ.7. ຄົນແລກຈົບມະຫາໄລແລ້ວລາວນະ. ເພິ່ນກໍເຮັດການເຮັດງານແລ້ວ. ໂດຍ ເອົາ ຊິເວົ້າງ່າຍໆກໍລາວກໍໂສດນັ້ນແຫຼະເນາະ. ໂສດນະ ເປັນຜູ້ບ່າວໂສດນັ້ນແຫຼະ ຜູ້ບ່າວໂສດ ຊິວ່າຜູ້ບ່າວກໍໄດ້. ລາວບໍ່ມີເມຍເດ້ຕອນນີ້. ແບບເວົ້າພາສາບ້ານເຮົາກໍຄິດເຫັນໄໝໄທໂລດນະ ວ່າລູກຕິດ. ຫົວສະຫຼອກພີ່ນ້ອງເອີຍ ເອີເນາະ. ໄດ້ບໍ່? ໄດ້ເດ້ ໄດ້ຢູ່ເດ້ເນາະ. ແມ່ນ ເຂົ້າທ່າຢູ່. ໂດຍ ຂ້ອຍກໍເຮັດໃຫ້ເຕັມທີ່ເລີຍ. ເອົ້າ ໄປມາຈັ່ງໃດຄືລາວກັບຄືນ ກັບຫຍັງເກາະນັ້ນນະ ລາວວ່າຊິມາພີ້ ບັດນັ້ນໄປກັບຄືນເດ້. ມັນບໍ່ມີລົດຂຶ້ນມາ ແຕ່ວ່າລາວບໍ່ກ້ານັ່ງລົດໂດຍສານຂຶ້ນມາ ເພາະວ່າລາວຈະຂຶ້ນມາກັບທີມງານນະ. ເພິ່ນຂຶ້ນມາຢູ່ນີ້ແຫຼະ ແຕ່ວ່າລົດລຸງມັນບໍ່ ເຮົາບໍ່ສະດວກພາມາ ເພາະວ່າລົດຕອນນີ້ກໍເອົາໄປເຮັດຢູ່ໃຫ້ຮ້ານ ມັນຈັກຊິເບິດເທົ່າໃດ. ຍັງບໍ່ແລ້ວຢູ່ເນາະ ໜັກຢູ່ເດ້ລົດລຸງເຮີມນີ້ກໍໄດ້ພີ່ນ້ອງ. ຍັງວ່າຢູ່ ທໍ່ເພິ່ນເຄຍແລ້ວ? ຍັງ ຍັງຢູ່ບໍ່? ຍັງ ເອົາບໍ່ໄດ້ສ່ຳໄອ້ອາດ. ແນວໃດຈັ່ງວ່າສ່ຳໄອ້ອາດ? ເອົາສັ້ນນີ້ນະ. ເອີ ທໍ່ມັນຂາດ. ໂອ້ຍເນາະ ເຈົ້າກໍໄດ້ ໂທດອີ່ຫຼີໄດ້ຂ້ອຍນະ. ຄັນເປັນຄົນອື່ນຈະວ່າໄຫ້ແລ້ວ ເຈົ້າຂ້ອຍວ່າໄດ້. ຂ້ອຍ ເຮັດແນວໃດຊັ້ນເນາະ? ໂດຍ ອົດເອົານີ້ແຫຼະ ສູ້ໆໄປນຳກັນນີ້ແຫຼະເນາະ. ມານຳກັນສີ່ຄົນພີ່ນ້ອງເອີຍ ຂຶ້ນມາຮອດມື້ວານນີ້ແຫຼະ ບ່າວບຸນເນາະ ລຸງໜວດ ລຸງໜວດກໍໄປເບິ່ງວຽກເບິ່ງງານຢູ່ພຸ້ນລະ ເຮືອນນ້ອງນ້ຳເພິ່ນ. ລຸງເຮີມກໍເອົາລົດໄປຈອດໄວ້ຢູ່ອູ່ຢູ່ສູນພຸ້ນລະ ໄປບໍ່ລອດລະ ກໍເລີຍພາກັນມານຳກັນ. ມື້ນີ້ກໍໄດ້ມາຮອດວ່າຝົນກໍນ້ຳລົງວ່າຊັ້ນ ເຮັດຫຍັງກໍບໍ່ໄດ້. ມື້ຄືນນີ້ກໍຂີ່ຍົນຄົນລະຄັນ ມື້ຄືນນີ້ ຕຶມຕຳຕຶມຕຳຢູ່ເນາະລະເນາະ. ໂດຍ ເອີ ຫຼັບຄັກອີ່ຫຼີເລີຍ. ໂອ້ ເມື່ອຍນຳແດ່ກໍແມ່ນລະພີ່ນ້ອງ. ຕົກແທ້ຕົກວ່າ. ຂໍໂທດຂໍອະໄພຫຼາຍໆເນາະ. ຫາກຮ້ອນເດ້ມື້ນີ້. ໂອ້ ຄັນຊ່ຳນີ້ນີ້ ຂ້ອງກະປອມນີ້ຊ່ຳຊິກິນ. ແມ່ນອີ່ຫຼີ. ຮະ? ກະປອມອອກ ກະປອມອອກກໍດີແບບຊີ້. ສະພາບອາກາດພີ່ນ້ອງເອີຍ. ກະປອມບໍ່ລຸງ? ເຈົ້າບໍ່ເຄີຍກິນບໍ່? ບໍ່ ແທ້ບໍ່ເຮີ້ຍ. ປາດໂທ້ ກ້ອຍໃສ່ໝາກມ່ວງມັນແຊບແທ້ໆ. ກະສຸດເທົ່ານັ້ນແລ້ວ ເນາະ. ກິນເຂົ້າແລ້ວບໍ່ເຈົ້ານະ? ຍັງ ຍັງຢູ່. ໄດ້ຫຍັງກິນຊະ? ນີ້ນ້ອງໃພ້ລາວໄປຫາບັກມາແກງ. ຊິກິນແກງໜໍ່ໄມ້. ເຮັດ ປົກກະຕິນ້ອງກໍກິນເຂົ້າສວຍ. ຫຍັງເດ້ປານນີ້ເຮີ້ຍ ຂໍທາງດ່ວນ. ເຈົ້າລົດນາຍເດີ. ອໍ ເຈົ້າລົດນາຍເພິ່ນ. ເອົ້າ ບໍ່ວ່າຫຼາຍໃຈຮ້າງພີ່ນ້ອງເອີຍ ເພື່ອເປັນການບໍ່ເສຍເວລາ ມາຫາທາງປະຕູອາເລຍເພິ່ນກໍບໍ່ຢູ່ຊ້ຳ ໄປໄຮ່ໄປສວນວ່າຊັ້ນ. ມີແຕ່ວ່າໄວ້ຍາມຄ່ຳໆແລງໆເດີພີ່ນ້ອງເດີ ຊິມາຢ້ຽມຢາມຖາມຂ່າວ ຫຼືວ່າມາຫາທາງປະຕູເພິ່ນໃໝ່. ທາງນ້ອງບໍ່ໄດ້ໄປທາງໃດບໍ່ມື້ນີ້? ເອົາ ດຽວອ້າຍກັບມາອີກເທື່ອໜຶ່ງ ດຽວຊິຊື້ຕຳມາສູ່ກິນເດີ. ໂດຍ ມານີ້ກໍແຕ່ເຊົ້າແດ່ໜຶ່ງພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆ. ມື້ນີ້ຊິມາກິນນຳຫຼານນ້ອຍ ເຈົ້າຊິຊື້ມາແມ່ນບໍ່? ໂດ ກິນນຳຫຼານນ້ອຍ. ໃນເມື່ອເພິ່ນບໍ່ຊື້ ເຮົາກໍຊິຊື້ມາສູ່ກິນນີ້ແຫຼະເນາະ. ໂດຍ 10 ລ້ານເອົາໄປເຮັດຫຍັງ? 10 ລ້ານ ເອົາຖາມອີກຄັ້ງກ່ອນ. 10 ລ້ານຍັງບໍ່ຮູ້ ໃຫ້ພໍ່ແມ່. 10 ລ້ານປະຫານໃຈລາວວ່າ ວ່າຈະເຈື່ອນອນຫຼັບຢູ່ບໍ່ມື້ນະ? ບໍ່ຫຼັບກໍຕ້ອງຫຼັບ ບໍ່ຫຼັບ. ເອົາ ດີໃຈນຳຫຼາຍໆເດີນ້ອງເດີເນາະ. ນີ້ ໄປຊະເຮີ້ຍ ໝູ່ຄູ່ເນາະ ດຽວມັນຊິຍືດຊິຍາວ. ຢູ່ດີມີແຮງ ເຈີກັນຄລິບໜ້າພີ່ນ້ອງ. ໄປ ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ ບ່າວຕູນກໍຊິໄດ້ລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ສຳບາຍດີເດີ. ບັນຍາກາດ ປ້າ ຮ້ອນແທ້ຮ້ອນວ່າມື້ນີ້ກໍໄດ້.